ສະບາຍດີ, ມື້ນີ້ເຮົາຈະມາແນະນຳລະບົບຕິດຕາມລາຍຮັບລາຍຈ່າຍຜ່ານທາງອອນລາຍເນາະ ທີ່ພັດທະນາຂຽນຂຶ້ນດ້ວຍ Google Apps Script ຖານຂໍ້ມູນກໍຄືວ່າ Google Sheet ເນາະ, ສາມາດນຳໃຊ້ລົງທະບຽນຟຣີເນາະ. ເຮົາຈະມາເບິ່ງໜ້າຕາຂອງລະບົບຕິດຕາມລາຍຮັບລາຍຈ່າຍຂອງເຮົານີ້ເນາະ. ໃນໜ້າເຂົ້າລະບົບນີ້ກໍຈະມີຊື່ຜູ້ໃຊ້ເນາະ, ຊື່ຜູ້ໃຊ້ນັ້ນກໍສຳຄັນເນາະ ເພາະວ່າເຮົາຈະຕິດຕາມລາຍຮັບລາຍຈ່າຍໄດ້ ບໍ່ວ່າຈະເປັນລາຍຈ່າຍສຳລັບສະເພາະພະນັກງານ ກະລາຍຈ່າຍເງິນເດືອນບໍ ລາຍຈ່າຍບໍລິຫານ ລາຍຈ່າຍຈັດກອງປະຊຸມ ຈັດງານກິນລ້ຽງຕ່າງໆ ກໍສາມາດລົງຊື່ໃສ່ໄດ້ເນາະ. ຕົວຢ່າງເຮົາຈະລົງທະບຽນເນາະ, ລົງທະບຽນຕົວນີ້ເນາະ. ຕົວຢ່າງເຮົາຈະໃສ່ເປັນຊື່ບຸກຄົນກໍໄດ້ເນາະ, ຕົວນີ້ເຮົາຈະໃສ່ເປັນຊື່ງານກໍໄດ້ເນາະ, ເບີໂທຕິດຕໍ່ຜູ້ທີ່ຈະຈັດງານ ຜູ້ທີ່ຮັບຜິດຊອບນີ້ເນາະ, ສາມາດໃສ່ໄດ້ ບັນທຶກເນາະ. ຈັດງານທີ່ບູນສຶກສານີ້ ເຮົາສົມມຸດການລົງທະບຽນສຳເລັດ ເຮົາຕ້ອງຈື່ເດີວ່າຊື່ທີ່ເຮົາໄດ້ພິມເມື່ອກີ້ນີ້ແມ່ນຊື່ຫຍັງເນາະ, ຖ້າບໍ່ຈື່ກໍຈະມາພິມບໍ່ໄດ້ ກໍຕ້ອງສະໝັກໃໝ່ເນາະ, ຈະພິມເຂົ້າເນາະ. ຊື່ທີ່ເຮົາລົງທະບຽນເຮົາຕ້ອງຈື່ເນາະ, ຕົວຢ່າງນີ້ເນາະ ເຮົາຈະມາຕິດຕາມລາຍຮັບລາຍຈ່າຍໃນການຈັດງານຕີບູນສຶກສານີ້ ມັນຈະມີລາຍຮັບລາຍຈ່າຍແບບໃດ ເຮົາຈະມາເບິ່ງກັນເນາະ. ເມື່ອເຂົ້າໜ້າຕາມັນກໍມີຕົກສູນໝົດເນາະ, ເຮົາຍັງບໍ່ມີລາຍການເຄື່ອນໄຫວ, ເຮົາຈຳເປັນຈະຕ້ອງມີການເຄື່ອນໄຫວເນາະ. ລົງວັນທີ 15 ເນາະ, ລາຍຮັບ ຕົວນີ້ເນື້ອໃນກໍສາມາດຂຽນລາຍລະອຽດເນາະ, ຕົວນີ້ຕົວຢ່າງເນາະ, ຕົວຢ່າງລາຍຮັບເຮົານີ້ມີ 5 ລ້ານເນາະ, ກໍສາມາດບັນທຶກເປັນຍອດງົບຕັ້ງໄວ້ເນາະ 5 ລ້ານ ບໍ່ໃຫ້ເກີນ 5 ລ້ານເນາະ. ຖ້າເກີນ 5 ລ້ານຕ້ອງເບີກຈ່າຍໃໝ່ເນາະ. ລະບົບມັນກໍຈະດຶງມາລາຍຮັບນີ້ເນາະ. ບາດນີ້ເຮົາຈະມາຕິດຕາມ ມາລົງບັນທຶກລາຍຈ່າຍເນາະ. ຕົວນີ້ເຮົາສາມາດບັນທຶກລາຍຈ່າຍເປັນລາຍລະອຽດຍິບຍ່ອຍໄດ້ເນາະ, ເຮົາໄດ້ຈ່າຍຫຍັງຕ່າງໆໃນງານນັ້ນເນາະ, ເຮົາສາມາດບັນທຶກໃສ່ມິກ ໃສ່ສໍ ຫຼືບັນທຶກຜ່ານແອັບນີ້ເລີຍໄດ້ໂດຍກົງເລີຍເນາະ. ຕົວຢ່າງເຮົາຈະບັນທຶກ ຕົວນີ້ເຮົາຈະເບິ່ງເປັນພາບລວມໃໝ່ເນາະ, ສະຫຼຸບລວມ. ຕົວນີ້ເຮົາຈະເອົາເປັນຕົວຢ່າງເນາະ, ຈະບໍ່ລົງລາຍລະອຽດວ່າຈ່າຍທັງໝົດນີ້ 5 ລ້ານ 1 ແສນເນາະ. ຕົວຢ່າງເຮົາຈະມາລອງເບິ່ງລະບົບເຮົາເນາະ, ເກີນແສນໜຶ່ງເນາະ. ເງິນບໍ່ພໍແສນໜຶ່ງເນາະ, ແຕ່ວ່າເຮົາຈ່າຍເກີນງົບທີ່ເຮົາຕັ້ງໄວ້ 5 ລ້ານນະເນາະ, ມັນຈະບໍ່ສາມາດບັນທຶກໄດ້ເນາະ, ເພາະວ່າລະບົບເຮົາໄດ້ຕັ້ງໄວ້ເນາະ, ຮັບຕ້ອງກັບລາຍຈ່າຍຕ້ອງຕົກສູນສ່ຳກັນເນາະ. ເຮົາຈະມາລົງ 4 ລ້ານ 5 ແສນເນາະ, ລາຍຈ່າຍທັງໝົດຂອງເຮົານີ້ ລະບົບມັນກໍຈະຕັດຍອດເຫຼືອລາຍຮັບລາຍຈ່າຍໃຫ້ເຮົາແບບອໍໂຕ້ເນາະ. ຕົວນີ້ເປັນມີແຕ່ສອງລາຍການເນາະ, ມັນຈະເປັນຕົວຢ່າງໃນການໃຊ້ລະບົບຕິດຕາມລາຍຮັບລາຍຈ່າຍເນາະ. ຫຼັງຈາກນັ້ນເຮົາກໍຈະມາເຂົ້າເບິ່ງການເຄື່ອນໄຫວ, ຖ້າເຮົາມີການເຄື່ອນໄຫວ ເຮົາຢາກເພີ່ມຫຍັງ ເຮົາກໍສາມາດຄົ້ນຫາໃນຊ່ວງເວລາວັນທີທີ່ເຮົາໄດ້ມີການເຄື່ອນໄຫວນັ້ນເນາະ, ກົດຄົ້ນຫາເນາະ. ຕົວຢ່າງເຮົາຢາກຈະແກ້ລາຍຈ່າຍ ເຮົາກໍກົດທີ່ແກ້ໄຂເນາະ, ຈາກ 4 ລ້ານ 5 ເຮົາຈະມາໃສ່ເປັນ 4 ລ້ານ 9 ແສນ 50 ພັນ, ເຮົາກໍກົດບັນທຶກເນາະ, ລະບົບມັນກໍຈະແກ້ໄຂສຳເລັດເນາະ, ກໍຍອດເຫຼືອນີ້ເຫຼືອ 50 ພັນກີບເນາະ. ຫຼັງຈາກນັ້ນເຮົາກໍສາມາດພິມລາຍງານເນາະ ປະຈຳວັນ, ເຮົາກໍເລືອກວັນທີໃນຊ່ວງທີ່ເຮົາຈັດງານ ພິມອອກມາ ມັນກໍຈະດາວໂຫຼດເປັນໄຟລ໌ PDF. ສຳລັບໂທລະສັບມືຖືມັນກະ ໜ້າພິມລາຍງານມັນອາດຈະບໍ່ສວຍງາມປານໃດເນາະ, ມັນກະລາຍການຂອງຈັດງານຕີປູນສຶກສາ ມັນກໍຈະອອກມາຢູ່ນີ້ເນາະ, ເຮົາສາມາດເຊັນເນາະ. ຕົວນີ້ກໍຖ້າ ມີຄວາມສົນໃຈກໍລອງໄປຫຼິ້ນເບິ່ງເນາະ ສະໝັກຫຼິ້ນເນາະ ເບິ່ງວ່າມັນມີສອດຄ່ອງກັບລະບົບຈັ່ງໃດເນາະ ສາມາດນຳໃຊ້ຟຣີເນາະ. ຖ້າຢາກໃຫ້ປັບປຸງແກ້ໄຂຕົວໃດກໍສາມາດລົມກັນເຕີມເນາະ ເຮົາຈະປັບປຸງແກ້ໄຂມັນສອດຄ່ອງຕາມຄວາມຈຳເປັນນັ້ນແຫຼະເນາະ. ສຳລັບມື້ນີ້ການແນະນຳລະບົບລາຍຮັບລາຍຈ່າຍຜ່ານທາງອອນລາຍ ກະສິ້ນສຸດພຽງເທົ່ານີ້ເນາະ. ຖ້າສົນໃຈແລກປ່ຽນຄຳຄິດເຫັນຕ່າງໆ ກໍສາມາດສອບຖາມເພີ່ມເຕີມໄດ້ເນາະ. ຂໍຂອບໃຈ.